ນິທານລາວເລື່ອງ ໝາກນ້ຳເຕົ້າປຸງ. ແຕ່ປາງກ່ອນ, ດົນນານມາແລ້ວ, ໂລກຂອງພວກເຮົານີ້ຍັງເປັນດິນ ແລະ ຫຍ້າຢູ່. ໂລກນີ້ຍັງມີຟ້າມີແຖນ. ເຊື່ອກັນວ່າແຖນຢູ່ເມືອງເທິງ, ຄົນໄດ້ຢູ່ເມືອງລຸ່ມ. ແຕ່ວ່າລະຫວ່າງຄົນກັບແຖນນັ້ນ ສາມາດທ່ຽວໄປມາຫາສູ່ກັນໄດ້ ໂດຍອາໄສເຄືອເຂົາກາດ. ມັນໄດ້ພາດແຕ່ເບື້ອງລຸ່ມ ຂຶ້ນເມືອຮອດເມືອງແຖນ. ຢູ່ເມືອງແຖນພຸ້ນ ແມ່ນມີພະຍາແຖນຫຼວງເປັນເຈົ້າໃຫຍ່. ເພິ່ນໄດ້ມີອຳນາດເໜືອຄົນ ແລະ ແຖນທັງຫຼາຍ. ຄົນທີ່ຢູ່ເມືອງລຸ່ມນັ້ນກໍຕ້ອງໄດ້ຂຶ້ນກັບແຖນ ແລະ ແມ່ນແຖນເປັນຜູ້ປົກຄອງ. ດັ່ງນັ້ນ, ພະຍາແຖນຫຼວງຈຶ່ງໄດ້ຮັບສັ່ງໃຫ້ຂຸນທັງສາມໄປປົກຄອງຜູ້ຄົນທີ່ອາໄສຢູ່ໃນເມືອງລຸ່ມ. ຂຸນທັງສາມນັ້ນໄດ້ມີຊື່ວ່າ ປູລາງເຊີງ, ຂຸນຄານ ແລະ ຂຸນເຄັດ. ພວກຂຸນທັງສາມນັ້ນໄດ້ປົກຄອງຜູ້ຄົນຢ່າງມີຄວາມສຸກ ແລະ ຊຸ່ມເຢັນມາຍາວນານ. ຢູ່ມາມື້ໜຶ່ງ, ພະຍາແຖນຫຼວງໄດ້ຮັບສັ່ງໃຫ້ມາບອກກັບພວກຄົນທັງຫຼາຍວ່າ ໃຫ້ພວກເຂົາທຸກຄົນນັ້ນເຄົາລົບນັບຖື ແລະ ຢຳເກງແຖນ. ກິນເຂົ້າໃຫ້ບອກໝາຍ, ກິນແລງງາຍໃຫ້ບອກແກ່ແຖນ, ໄດ້ຊີ້ນໃຫ້ສົ່ງຂາ, ໄດ້ປາໃຫ້ສົ່ງຫອຍ. ແຕ່ວ່າພວກຜູ້ຄົນທັງຫຼາຍນັ້ນບໍ່ພາກັນປະຕິບັດຕາມ, ພະຍາແຖນຫຼວງເລີຍເກີດຄວາມໂມໂຫ, ບັນດານໃຫ້ເກີດມີນ້ຳຖ້ວມໃຫຍ່. ເມື່ອປູລາງເຊີງ ພ້ອມດ້ວຍຂຸນຄານ, ຂຸນເຄັດ ຮູ້ວ່າພະຍາແຖນຫຼວງນັ້ນຄຽດໃຫ້ ຈຶ່ງໄດ້ເຮັດໃຫ້ເກີດນ້ຳຖ້ວມໃຫຍ່. ດັ່ງນັ້ນ, ພວກຂຸນທັງສາມຈຶ່ງໄດ້ພາກັນແປງແພໃຫຍ່, ເຮັດເປັນພວງໃສ່ແພ, ແລ້ວກໍໄດ້ໃຫ້ລູກ ແລະ ເມຍເຂົ້າໄປຢູ່ໃນແພນັ້ນ. ແພນັ້ນໄດ້ຟູຂຶ້ນ, ຟູຂຶ້ນຕາມກະແສນ້ຳ, ຟູຂຶ້ນຈົນໄປຈຸຟ້າ. ບັນດາຜູ້ຄົນທັງຫຼາຍກໍໄດ້ລົ້ມຫາຍຕາຍຈາກກັນໄປໝົດ. ຍັງເຫຼືອກໍພຽງແຕ່ຄອບຄົວຂອງຂຸນທັງສາມ ທີ່ໄດ້ພາກັນຂີ່ເຮືອແພຟູນ້ຳຂຶ້ນໄປຈຸຟ້າ, ໄປຮອດເມືອງຂອງພະຍາແຖນ. ຂຸນທັງສາມນັ້ນໄດ້ໄປກາບໄຫວ້ພະຍາແຖນ, ພະຍາແຖນຈຶ່ງເວົ້າຂຶ້ນວ່າ, ສູຈິພາກັນຂຶ້ນມາເມືອງຟ້າກູນີ້ເຮັດຫຍັງ? ພວກຂຸນທັງສາມຈຶ່ງໄດ້ພາກັນກາບຂໍໂທດ, ແລ້ວໄດ້ເລົ່າເຫດການທີ່ເກີດຂຶ້ນທັງໝົດໃຫ້ພະຍາແຖນຫຼວງຟັງ. ພະຍາແຖນຈຶ່ງໄດ້ເວົ້າຂຶ້ນອີກວ່າ, ກູໃຊ້ໃຫ້ໄປບອກກ່າວແກ່ສູສອງເທື່ອສາມເທື່ອ, ໃຫ້ເຄົາລົບນັບຖືຢຳເກງຟ້າ, ເຄົາລົບນັບຖືຢຳເກງແຖນ, ໃຫ້ເຄົາລົບນັບຖືຢຳເກງຜີ ຈະໄດ້ຢູ່ຮອດເຖົ້າ, ເຄົາລົບນັບຖືເຈົ້າຈະໝັ້ນຈະຍືນ. ແຕ່ສູກໍບໍ່ຟັງຄວາມກູ ຈຶ່ງບໍ່ຍັງຮອດຮ້ອຍແລ. ຫຼັງຈາກທີ່ພະຍາແຖນຫຼວງໄດ້ກ່າວຈົບແລ້ວ, ພະຍາແຖນຫຼວງກໍໄດ້ຍົກໂທດໃຫ້ພວກຂຸນທັງສາມ ແລະ ໄດ້ໃຫ້ຂຸນທັງສາມພາຄອບຄົວຂອງພວກເຂົາໄປອາໄສຢູ່ໃນດອນແຫ່ງໜຶ່ງ, ຊຶ່ງວ່າດອນແຫ່ງນັ້ນມີຊື່ວ່າ ດອນບຶງແຖນລໍ. ວັນເວລາໄດ້ຜ່ານພົ້ນໄປ, ນ້ຳທີ່ເຄີຍຖ້ວມນັ້ນກໍໄດ້ບົກແຫ້ງລົງເຖິງພື້ນດິນດັ່ງເດີມ. ພວກຂຸນທັງສາມຈຶ່ງໄດ້ພາກັນໄປກາບໄຫວ້ພະຍາແຖນຫຼວງ ແລະ ໄດ້ເວົ້ານຳພະຍາແຖນຫຼວງວ່າ, ຍາແຖນຫຼວງເອີຍ, ພວກຂ້ານ້ອຍຢູ່ເມືອງບົນບໍ່ແກ່ນ, ແລ່ນເມືອງຟ້າບໍ່ເປັນ. ພວກຂ້ານ້ອຍຈະຂໍເມືອເມືອງລຸ່ມກິນປາ, ເຮັດນາກິນເຂົ້າ, ຢູ່ເມືອງລຸ່ມຄືເກົ່າແດ່ຖອນ. ດັ່ງນັ້ນພະຍາແຖນຈຶ່ງໄດ້ເອົາພວກເຂົາລົງມາທີ່ເມືອງລຸ່ມ, ພ້ອມທັງໄດ້ມອບຄວາຍຕູ້ໃຫ້ພວກເຂົາໂຕໜຶ່ງ ແລະ ພະຍາແຖນໄດ້ບອກກັບພວກຂຸນທັງສາມວ່າ, ໃຫ້ພວກເຈົ້າຈົ່ງໄປແປງບ້ານເຮືອນທີ່ນານ້ອຍອ້ອຍໜູຫັ້ນແລ. ນັບຕັ້ງແຕ່ນັ້ນມາ, ພວກເຂົາກໍໄດ້ພາກັນເອົາຄວາຍຕູ້ມາເຮັດນາກິນເຂົ້າ. ແຕ່ຄວາຍຕູ້ນັ້ນໄດ້ຢູ່ນຳພວກເຂົາໄດ້ແຕ່ 3 ປີ, ຄວາຍຕູ້ໂຕນັ້ນກໍໄດ້ຕາຍຈາກພວກເຂົາໄປ. ພວກຂຸນທັງສາມໄດ້ມ້ຽນຊາກຄວາຍຕູ້ໄວ້ທີ່ນານ້ອຍອ້ອຍໜູ. ຕໍ່ມາກໍໄດ້ເກີດມີເຄືອໝາກນ້ຳເຕົ້າປຸງເກີດຂຶ້ນ. ມັນໄດ້ເກີດມາຈາກຮູດັງຄວາຍທີ່ຕາຍໄປນັ້ນ. ເຄືອໝາກນ້ຳເຕົ້າປຸງນັ້ນໄດ້ປົ່ງຍອດເຄືອຍາວ ແລະ ໄດ້ເກີດມີໝາກນ້ຳເຕົ້າປຸງເກີດຂຶ້ນມາ. ໝາກນ້ຳເຕົ້າປຸງທີ່ເກີດຂຶ້ນມານັ້ນ ມັນໄດ້ໃຫຍ່ຫຼາຍ. ເມື່ອໝາກນ້ຳເຕົ້າປຸງໄດ້ສຸກ ແລະ ແກ່ແລ້ວ, ຄົນທັງຫຼາຍກໍໄດ້ເກີດຂຶ້ນມາໃນໜ່ວຍໝາກນ້ຳເຕົ້າປຸງນັ້ນ. ຄົນພວກນັ້ນໄດ້ພາກັນໂຫ່ຮ້ອງກ້ອງຟົດສະໜັ່ນຢູ່ໃນໝາກນ້ຳເຕົ້າປຸງ. ເມື່ອປູ່ລ່າງເຊີງໄດ້ຍິນ ກໍໄດ້ແປກໃຈວ່າສຽງນັ້ນແມ່ນສຽງຫຍັງ? ແມ່ນມັນມີຫຍັງຢູ່ໃນໝາກນ້ຳເຕົ້າປຸງນັ້ນ? ປູ່ລ່າງເຊີງຈຶ່ງໄດ້ເອົາເຫຼັກໄປເຜົາໄຟໃຫ້ແດງ, ແລ້ວຊີເຂົ້າໄປໃນໝາກນ້ຳເຕົ້າປຸງນັ້ນຈົນເປັນຮູໃຫຍ່. ທັນໃດນັ້ນກໍໄດ້ເກີດມີຜູ້ຄົນທັງຫຼາຍບຸບຽດກັນອອກມາທາງຮູຊີນັ້ນ ບໍ່ຮູ້ຈັກໝົດຈັກເທື່ອ. ເວລາຜ່ານໄປກໍຍັງມີຜູ້ຄົນຄັບຄັ້ງນັ່ງນອງກັນອອກມາຢູ່. ເມື່ອຂຸນຄານໄດ້ເຫັນເປັນແນວນັ້ນ, ລາວຈຶ່ງໄດ້ເອົາສິ່ວໄປສິ່ວຂ້າງກ້ຳໜຶ່ງ ເປັນຮູແຫວ່ງໃຫຍ່ກວ້າງ. ແລ້ວກໍມີຜູ້ຄົນລຸຫຼັ່ງອອກມາຢ່າງຫຼວງຫຼາຍ, ເປັນເວລາ 3 ມື້ 3 ຄືນຈຶ່ງໝົດ. ເມື່ອອອກມາໝົດແລ້ວ, ຂຸນທັງສາມຈຶ່ງໄດ້ຈັດແບ່ງກຸ່ມຄົນທີ່ອອກມາຈາກໝາກນ້ຳເຕົ້າປຸງເຫຼົ່ານັ້ນອອກເປັນໝູ່ໆ ເພື່ອບໍ່ໃຫ້ສັບສົນ. ກຸ່ມຄົນທີ່ອອກມາຈາກຮູຊີນັ້ນ ແມ່ນລາວເທິງແບ່ງອອກເປັນສອງໝູ່, ໝູ່ທີໜຶ່ງຊື່ວ່າໄຕລົມ ແລະ ອີກໝູ່ໜຶ່ງຊື່ວ່າໄຕວີ. ພວກຄົນທັງຫຼາຍທີ່ອອກມາຈາກໝາກນ້ຳເຕົ້າປຸງຮູສິ່ວນັ້ນ ແມ່ນລາວລຸ່ມແບ່ງອອກເປັນສາມໝູ່, ໝູ່ໜຶ່ງຊື່ວ່າໄຕເລີງ, ໝູ່ໜຶ່ງຊື່ວ່າໄຕລໍ, ໝູ່ໜຶ່ງຊື່ວ່າໄຕກວາງ ແລະ ຜູ້ທີ່ອອກມາສຸດທ້າຍແມ່ນລາວສູງ. ປູ່ລ່າງເຊີງໄດ້ສັ່ງສອນໃຫ້ກຸ່ມຄົນພວກນັ້ນໄດ້ຮູ້ຈັກຮັກແພງນັບຖືກັນແລະກັນຄືອ້າຍນ້ອງ, ຍ້ອນຄົນທັງຫຼາຍເກີດມາຈາກໝາກນ້ຳເຕົ້າປຸງໜ່ວຍດຽວກັນ. ຜູ້ອອກກ່ອນໃຫ້ຖືວ່າເປັນອ້າຍຫຼືເອື້ອຍ, ຜູ້ອອກລຸນໃຫ້ຖືວ່າເປັນນ້ອງຕາມລຳດັບ. ນອກຈາກນັ້ນ, ປູ່ລ່າງເຊີງຍັງໄດ້ສັ່ງສອນໃຫ້ຜູ້ຄົນທັງຫຼາຍໄດ້ຮູ້ຈັກການສ້າງບ້ານແປງເຮືອນ, ຮູ້ຈັກທຳມາຫາກິນ, ເຮັດໄຮ່ເຮັດນາ, ຜະລິດເຂົ້າປາອາຫານລ້ຽງກຸ້ມຕົນເອງ ແລະ ຮູ້ຈັກສ້າງຄອບຄົວເອົາກັນເປັນຜົວເປັນເມຍ. ຈາກນັ້ນມາ, ພວກເຂົາກໍໄດ້ພາກັນມີລູກເຕົ້າເກີດຂຶ້ນມາຢ່າງຫຼວງຫຼາຍ. ປູ່ລ່າງເຊີງຍັງໄດ້ບອກສອນໃຫ້ເຂົາຮູ້ບຸນຄຸນພໍ່ແມ່ແກ່ເຖົ້າ, ຄູບາອາຈານ, ໃຫ້ບົວລະບັດພໍ່ແມ່ຍາມເພິ່ນແກ່ເຖົ້າໃຫ້ລ້ຽງດູ, ເມື່ອຍາມເພິ່ນຕາຍກໍໃຫ້ມ້ຽນສົບ ແລະ ສົ່ງສະການຕາມປະເພນີ. ການເວລາໄດ້ຜ່ານມາດົນນານ, ຜູ້ຄົນທັງຫຼາຍໄດ້ເກີດຂຶ້ນຢ່າງຫຼວງຫຼາຍ, ຄ ຂຸນທັງສາມກໍເລີຍປົກຄອງບໍ່ໄຫວ, ເພາະວ່າພວກຄົນທັງຫຼາຍນັ້ນບໍ່ເຊື່ອຟັງຄຳສັ່ງສອນ. ຂຸນທັງສາມຈຶ່ງໄດ້ຂຶ້ນໄປກາບໄຫວ້ພະຍາແຖນຫຼວງ ເພື່ອໄປຂໍເອົາທ້າວພະຍາລົງມາເປັນເຈົ້າປົກຄອງໃນເມືອງລຸ່ມ. ດັ່ງນັ້ນ, ພະຍາແຖນຫຼວງຈຶ່ງໄດ້ຮັບສັ່ງໃຫ້ຂຸນລູຂຸນລອງລົງມາປົກຄອງເມືອງລຸ່ມ. ພວກຂຸນທັງສອງສ້າງບ້ານບໍ່ເຮືອງ, ສ້າງເມືອງບໍ່ຮຸ່ງ, ມີແຕ່ຫຼິ້ນແຕ່ກິນ, ເຮັດໃຫ້ໄພ່ຟ້າປະຊາຊົນທຸກຍາກລຳບາກຫຼາຍ. ເມື່ອຂຸນຄານຂຸນເຂັດໄດ້ເຫັນແນວນັ້ນ, ຈຶ່ງໄດ້ຂຶ້ນໄປກາບທູນໃຫ້ພະຍາແຖນຫຼວງຟັງ. ເມື່ອພະຍາແຖນຫຼວງຮູ້ແນວນັ້ນ, ກໍໄດ້ຮັບສັ່ງໃຫ້ຂຸນລູຂຸນລອງກັບຄືນເມືອງຟ້າ. ຫຼັງຈາກນັ້ນ, ພະຍາແຖນຫຼວງຈຶ່ງໄດ້ປຶກສາຫາລືກັບພວກແຖນທັງຫຼາຍ ວ່າຊິແຕ່ງໃຫ້ໃຜໄປປົກຄອງບ້ານເມືອງເມືອງລຸ່ມ. ແຖນທັງຫຼາຍຈຶ່ງພາກັນພິຈາລະນາເບິ່ງວ່າ ເຮົາຄວນຈະໃຫ້ຜູ້ໃດໄປສ້າງບ້ານແປງເມືອງນີ້. ພະຍາແຖນຫຼວງຈຶ່ງກ່າວວ່າ, ຂຸນໃນເມືອງຟ້ານີ້ມີຫຼາຍນັກແລ. ວ່າແລ້ວກໍໄດ້ມອບໃຫ້ແຖນຊ່າງໄປສ່ອງເບິ່ງບຸນຍາທິການຂອງຂຸນທັງຫຼາຍ, ທັງຍິງແລະຊາຍ. ດັ່ງນັ້ນຈຶ່ງໄດ້ຂຸນມາຜູ້ໜຶ່ງ, ຊື່ວ່າຂຸນບຸລົມ. ຈາກນັ້ນພະຍາແຖນຫຼວງໄດ້ໃຫ້ດາບສອງຫຼວງ, ແຜນສາມງ່າມ, ເຫຼົ້າໄຫທັງດາບແມ່ວີ, ໃຫ້ທັງຄ້ອງຮ້ອຍຄຳ, ໃຫ້ທັງສັດສາວາສິ່ງລົງມານຳ. ພວກແຖນທັງຫຼາຍໄດ້ພາກັນມາໄຂປະຕູເຫຼັກປະຕູຄຳ, ໃຫ້ເຄື່ອງຂອງທັງໝົດທັງມວນ, ແລ້ວຈຶ່ງໃຫ້ຂຸນບຸລົມລົງມາທາງຍອດເຄືອເຂົາກາດ, ຈຶ່ງມາຮອດເມືອງລຸ່ມລິດລຽງ, ເມືອງພຽງພັກພອຍ, ມາຢູ່ທີ່ນານ້ອຍອ້ອຍໜູ, ຢູ່ທີ່ຫີນໝາກນ້ຳເຕົ້າປຸງນັ້ນແຫຼະ. ຝາກທຸກຄົນກົດຕິດຕາມ, ກົດໄລ້, ກົດແຊ ແລະ ກົດກະດິ່ງແຈ້ງເຕືອນໃຫ້ຈູລີແດ່ເດີ້, ຈະໄດ້ບໍ່ພາດຊົມຄລິບຕ່າງໆທີ່ຈູລີໄດ້ເອົາລົງ.